ອົາ ຕອນນີ້ເຮົາກະກັບທີມງານເດີນທາງມາຮອດເຮືອນຫຼັງທີ່ແມ່ເຖົ້ານີ້ຢູ່ນະ. ໄປໂລດ. ອີຫຍັງຫັ້ນ? ກົງມ່ວງ ມີຂອງແປກ ພາໄປເບິ່ງໄປ. ໄປກັບອ້າຍບ່າວອານົງກ່ອນ. ໂອ້ ອັນນີ້ໂລ່ງ ອັນນີ້ ຂອງແປກເດ້. ປຽບເໝືອນເຮືອນຫຼັງສຸດທ້າຍຂອງມະນຸດເຮົານີ້ແຫຼະ ມະນຸດສຳລັບຊົນເຜົ່າກະຕູ. ສ່ອງເບິ່ງມີ ເຮືອນຫຼັງສຸດທ້າຍເດ້ພີ່ນ້ອງນີ້. ມີບໍ່? ບໍ່ມີ. ໃສ່ ຂໍອະນຸຍາດເດີ. ນີ້ຫຼັງສຸດທ້າຍແລ້ວພີ່ນ້ອງ. ມັນຊິເປີດເລີຍ. FC FC ເອົ້າ ທັກທາຍສະບາຍດີ FC. ໂອ້ ຢູ່ນີ້ເນາະ ເຮືອນທີ່ບ່າວເຈັບເວົ້າ. ຊີ້ແຫຼະພີ່ນ້ອງເອີຍ ນີ້ແຫຼະເຮືອນຫຼັງທີ່ບ່າວເຈັບກັບອ້າຍບ່າວອານົງມາຖ່າຍມື້ນັ້ນ ທີ່ມີແມ່ເຖົ້າຜູ້ໜຶ່ງລາວນອນຜູ້ດຽວຢູ່ນີ້. ມີແຕ່ວ່າປະມານມື້ອື່ນມື້ຮືແຫຼະ ຊິໄດ້ລົງມາອີກ ເຮົາແລ້ວກະທີມງານ ແລ້ວກະອ້າຍບ່າວຕຽງທອງເພິ່ນຊິມາ. ກໍບໍ່ເກົ່າ ແຕ່ວ່າບໍ່ມີໄຟຟ້າຫຍັງ. ຈະໄດ້ເວົ້າກັນແລ້ວບໍ່? ເວົ້າແລ້ວ ຮຽບຮ້ອຍແລ້ວເນາະ. ມີແຕ່ວ່າມື້ອື່ນມື້ຮືເດີ ຊິລົງມາອີກ. ທັກທາຍສະບາຍດີແດ່ ທັກທາຍສະບາຍດີແດ່. ໂອ້ ຜູ້ບ່າວຢາກອາຍຢາກເຂີນພີ່ນ້ອງເອີຍ.